ບໍ່? ໂດຍ ນີ້ຈັບໄປ ຈັບໄປເລີຍ. ພໍດີ. ຢູ່ໃສກີ້ນີ້ ບ່າວຄຳຫຼ້າ? ສະເພາະເດີ ຈຳບໍ່ໄດ້ແລ້ວ ລືມແລ້ວ. ຊິໄດ້ເຫັນໃໝ່ອີກຂ້ອຍນະ ບ່າວຄຳຫຼ້າລືມ. ເອົາໄປອີກນະ ບໍ່ ແທ່ງໄດ້ບາດນີ້ເນາະ. ຊິໄດ້ຈັກແມັດເດ້ນີ້ເນາະ? ເຮັດໄມ້ 18 3 ແມັດ. ເອົາແບບໃດນີ້ນະ? ດຽວໆ ເອົາຈັກທ່ອນກໍ ໄດ້ແລ້ວ. ສາມ ເອົາສາມທ່ອນນີ້ ຫຼືສອງ ເອົາສອງ ເອົາສອງ 6 ແມັດ. ກະເທີທະຫານບຸກຄົບບໍ່? ເນາະ 6 ແມັດ. ໂອ້ ຍາວອີ່ຫຼີ ຍາວພໍສົມຄວນເນາະ ບ່າວແພດຊາແນວ. ຍາວ ຍາວ ອັນນີ້ ນີ້ບອກວ່າຈູດໃສ່ຕໍ່ມັນເນາະ. ບໍ່ ເຮົາຮ້ອນໄວ້ອັນສັ້ນໃຫ້ໄປເຮັດຟືນ. ໂອ້ ຈຸລູກຄ້າຄືຫຍັງ ໄມ້ນີ້ນະ ມັນມີນ້ຳມັນເນາະ. ໂອ້ຍ ຮ້ອນໄວ້ເປັນລຽງໆ ກັນໄວ້ເລີຍນະ. ແມ່ນບໍ່ ບ່າວແສນ? ຖາມເຈົ້າຂອງລາວກ່ອນ ວ່າກັນ ຢ່າວ່າຊ້ອນກັນໄດ້. ແບ່ງກັນເນາະ ແບ່ງກັນເນາະ. ໂດຍ ມາໃສ່ກັນເນາະ. ໂດຍ ກັບບໍ່ແດງກໍມາຄົບຊ່ອຍກັນເນາະ ບ່າວແສນ. ຮະ? ບໍ່ແດງກໍໃຫ້ມາຄົບຊ່ອຍກັນ. ອໍ ໂດຍໆ ຂອບໃຈ ຂອບໃຈ. ນອນຊ່ອຍກັນ ແບ່ງກັນ. ໂດຍ ໂອ້ ພີ່ນ້ອງເອີຍ ພຸ້ນແລ້ວບາດນີ້ເນາະ ມົດແດງນອນກ່ອນເນາະ. ໃຫ້ມັນພາຍກ່ອນເນາະ. ມັນພາຍໄປເອງມັນແລ້ວ. ຊັ້ນມັນໄຕ່ຂຶ້ນຄົບເພິ່ນຜູ້ເທີ ພໍ່ແພດໃນຕ່າງໄດ້. ແບບວ່າເຮົາຮ້ອນງາມ ລູກຊາຍສອງໜ່ວຍເນາະ. ມັນຄົບ ເຈັບບໍ່ຮະ? ເຈັບ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເປີດພາບຂຶ້ນຢູ່ເຮືອນບ່າວຄຳຫຼ້າ ພີ່ນ້ອງເອີຍ. ຕອນນີ້ກຳລັງເຄຍພື້ນທີ່ ຕຽມຊິປຸກເຮືອນປຸກຊານ ພີ່ນ້ອງ ເຄຍພື້ນທີ່ໄວ້ເນາະ. ທາງເຮົາກະກຳລັງລົມກັນ ພີ່ນ້ອງເອີຍ ວ່ານັ້ນຊິຕັດກົກຍາງ ຫຼືວ່າກົກໄມ້ຕົ້ນນີ້ຖິ້ມ ເພາະວ່າເຮົາຊິຕັ້ງເຮືອນບ່ອນໂພນນີ້ນະ ພີ່ນ້ອງເອີຍ. ຕອນນີ້ຊິຕັດລົງວ່າຊັ້ນ ຂະຫຍັບຂະຫຍາຍ ຂ້ອຍລະຄິດຢ້ານແບບນີ້ພີ່ນ້ອງ ຢ້ານມັນເອດມາທັບເຮືອນຫຼັງນີ້. ແຕ່ວ່າທາງມັນຊິລົງແທ້ໆນະ ມັນຊິລົງທັບໂພນນີ້. ໂອ້ຍ ທາງໄມ້ອັນນີ້ຊິລົງນະ ຊິລົງອັນມາດາດຕໍ່ຍາງທາງນັ້ນນີ້. ທາງອື່ນນະເຮັດແນວໃດກໍບໍ່ໄດ້ລົງ ມັນຕ້ອງລົງດາດຕໍ່ຍາງໄປທາງນັ້ນໜ້ອຍໜຶ່ງ. ແມ່ນ ທັບທາງລົດອອກກໍບໍ່ໄດ້. ອອກພີ້ບໍ່? ຫອມແທ້ຊະ. ອອກທາງນີ້ບໍ່? ບໍ່ ເພິ່ນເຮົາກໍໃຫ້ເພິ່ນຕັດສັ້ນເອົາ. ທາງໃດ ທາງໃດ? ເອົາລົງທາງໃດ? ບັງຄັບໃຫ້ລົງທາງອື່ນບໍ່ໄດ້ ນອກຈາກທາງນີ້. ທາງນີ້ມັນລົງນະ ຕັດໄປທາງໃດກໍໄດ້. ໄດ້ເບິດບໍ່ ບອດເດ້ ລົງທາງພີ້ກໍໄດ້ນີ້. ພໍດີມັນຊິບັງຄັບໄປທາງ ບັງຄັບເກີນ ມັນຊິເປັນ ໂອ້ ໃນທາງທີ່ບໍ່ຄາດຄິດຫັ້ນນະ. ທັບຫັ້ນທັບນີ້ມັນບໍ່ຄາດ. ເພາະວ່າມັນເນີງ ມັນເນີງໄປພຸ້ນບາດນີ້ເດ້ ມັນຕ້ອງລົງພຸ້ນ. ບ່າວແສນ ເອົາລົດອອກແມ້. ປ່ອຍລົດກ່ອນ ປ່ອຍລົດກ່ອນ ພະເຈົ້ານະ. ແລ້ວສ້າງຂຶ້ນມາແລ້ວ. ເຮັດແນວໃດບ່າວຄຳຫຼ້າບາດນີ້? ຊິບັກໄປທາງໃດນີ້? ບັກນຳເຈົ້າແລ້ວ. ບ່າວແສນຊິຖອຍລົດບໍ່? ເຈົ້າວ່າທາງໃດ ມາບອດ? ບັກລົງນະ ມັນລົງໄປທາງນັ້ນໄດ້. ຄືຈັກຄວາມແທ້ເຈົ້າ ຕັດຂວດໃສ່ໂລດ. ຢ່າຕັດເດີບາດນະ. ຂ້ອຍເມືອໄວ້ໃຫ້ເນາະ. ຂ້ອຍຊິເອົາຂວດ. ເອົາ ພໍ່ແພດສຳພາດບ່າວຄຳຫຼ້າຖ້າ ຂ້ອຍຊິເອົາລົດອອກນີ້. ມາ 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 ມາ. ເປັນຈັ່ງໃດ ກິນນ້ຳແຂງບໍ່? ກິນນ້ຳເຢັນ. ກິນນ້ຳເຢັນ. ແຊບຢູ່ບໍ່ນ້ຳເຢັນ? ໂອ້ຍ ຊ່າງເວົ້າແທ້ບໍ່ຈ່ອຍເນາະ. ໃຜໆກໍຕ້ອງຢາກ ນັ່ງລົດເດີ. ຊິຖອຍລົດນີ້. ບໍ່ລົງເດີຫຼານເດີ. ເບິ່ງຫຼານເດີເອີຍ. ນັ່ງຢູ່ລົດເດີແມັກເດີ. ຫຼານໂຫຼດລົດໄປ. ຫັ້ນ ບ່າວແສນໄປລະ. ໄປບ່າວແສນ. ບ່າວແສນເອົາໄປທາງພີ້ລົດ. ເອົາໄປໄກໆເຕີບ ກະວ່າວິດແຫຼະ. ທາງກົກກ້ວຍພີ້. ໂອເຄ ໂອເຄ ບໍ່ມີໃຜແລ້ວ ມີແຕ່ໄກ່ທາງຫຼັງ. ມານີ້ບໍ່ຄົນລະ. ຄືວ່າຈ່ອຍຢາກໄດ້ນະ ຈອກ. ເອົາ ເລີ່ມຂົນທວນກັນເອົາລົດຍ້າຍ ຍັບລົດ ຍ້າຍແລ້ວພີ່ນ້ອງ ອອກແລ້ວເນາະ ເພາະວ່າກຳລັງຊິປັກໄມ້ ຕົ້ນໄມ້ຍາງ ພີ່ນ້ອງເນາະ. ນີ້ເອງ. ໄປແລ້ວ ໄປແລ້ວ. ລອງລະ. ໄປ ເອົາລົງ ເອົາລົງ. ນັ່ງຢູ່ ນັ່ງຢູ່ ພຸ້ນ ແມວບັກອ້າຍນອນຢູ່ພຸ້ນ. ມາຮົ່ມພີ້ແລ້ວ. ວ່າກິນວ່າ ເພິ່ນວ່າກິນກ່ອນ. ຜູ້ໄປ ຜູ້ໄປ ຈັກເດ້ ຍັງວ່າວິດບໍ່? ບໍ່ ເຂົາລະຊັກບໍ່ແບບນີ້ຈ້ຳ. ບໍ່ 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 ຊັກໂລດນາ. ເປັນແນວໃດນີ້ ຊັກແບບນີ້ນະ? ບໍ່ ບໍ່ ມັນບໍ່ຄັກບໍ່? ເຮັດໃຫ້ຊັກແລ້ວຍັງບໍ່ເອົາ. ຊັກລະນີ້ ຂອງແທ້ເດ້ນະ. ລະຊັກແບບຫົວງູຂຽວ. ໂອ້ ເປີດມານີ້ຄັບປົກຕຶມໆ. ບໍ່ ລາວບໍ່ກ້າຊັກແບບນີ້ ຍອມ. ຖ່າຍລົງເພຈກັນໜ້ອຍໜຶ່ງ. ຂ້ອຍຢ້ານມັນບໍ່ວິດ. ຂອບຄຸນຫຼາຍ ສະຫວັດດີນີ້ເດີ. ສະບາຍດີ. ເວົ້າໜ້ອຍໄໝ? ເວົ້າແນວໃດ? ເຂົ້າຕິດຕາມເພຈບ່າວຄຳຫຼ້ານີ້ ນີ້ແຫຼະພີ່ນ້ອງເອີຍເນາະ ເພຈບ່າວຄຳຫຼ້າ ຄຸນພໍ່ລ້ຽງດ່ຽວພີ່ນ້ອງ ທາງບ່າວຄຳຫຼ້າກໍໄດ້ ນີ້ແຫຼະ. ນັ່ງຢູ່ ນັ່ງຢູ່ ລ້ຽງດ່ຽວ. ບ່າວຈ້ອຍເຮັດຫຍັງຫັ້ນນະ? ຮະ? ໄປສຳພາດບ່າວຄຳຫຼ້າເຮັດຫຍັງຫັ້ນນະ? ສຳພາດບ່າວຄຳຫຼ້າ ບ່າວຄຳຫຼ້າຊິຊັກ ແລ້ວມັນສຽງເຂົ້າໂທລະສັບຂ້ອຍ ມັນກໍບໍ່ເປັນຕາເບິ່ງແລ້ວ. ຜູ້ໜຶ່ງເວົ້າແນວໜຶ່ງ ບັດຖ່າຍແນວໜຶ່ງ. ເຈົ້າຊິຊັກງູບໍ່ ບ່າວຄຳຫຼ້າ? ເອີ ຮະ? ເຂົາຊິຊັກງູ. ສັກຫຍັງງູ? ສັກລາຍ ສັກລາຍ ສັກລາຍ. ເຈົ້າຄິດວາງແຜນຊິໄປສັກລາຍບໍ່? ບໍ່ ເວົ້າວ່າຄັນລາວຊິສັກລາຍ ລາວຊິ ໃຫ້ບໍ່ແມ່ນເຈົ້າ ແບບງູ. ນີ້ເຕັມໆເດີ. ເນາະ ບ່າວຄຳຫຼ້າ ໃຜຕັດນີ້ຂ້ອຍຂໍເດີກະຕຸກນະ ຢ່າໄປຕັດເດ້. ບ່າວໂອລິຕັດ Channel ບໍ່? ບ່າວໂອລິ Channel. ສະບາຍດີ ສະບາຍດີ ສະບາຍດີ. ເອີ ຈັກໜ້ອຍຂ້ອຍເຫັນວ່າຍ່ຽວຈະສູງອີກແລ້ວ. ໄປບາດນີ້ ບ່າວຄຳຫຼ້າ ໄປບອກເພິ່ນມາເລີຍ. ເອົ້າ ຈັກໜ້ອຍເພິ່ນ ດຽວເພິ່ນມາກຳລັງ ເລື່ອຍເດ້. ເປີດຄລິບກ່ອນ. ພຸ້ນ ພຸ້ນ ຮະ? ລຸງບ່າວແສນເປີດຄລິບກ່ອນ. ເປີດແລ້ວລະໄດ໋. ແມ່ນບໍ່? ພຸ້ນ ຂ້ອຍເດ້ຍັງບໍ່ໄດ້ເປີດ. ເຈົ້າໄປເຮັດພຽງຢູ່. ຮະ? ພຸ້ນ ພຸ້ນ ແຂ້ວໂສ້ກ່ອນ. ແມ່ນ. ແມ່ນຫຍັງອັນນີ້? ຍັບຍ້າຍ ກະກຽມຕຽມຊິຕັ້ງເຮືອນແລ້ວບໍ່ດຽວນີ້? ບໍ່ ຕັດໄມ້ ຕັດໄມ້ ຕັດໄມ້. ນັ້ນແຫຼະ ຈັ່ງວ່າລະ ເຄຍພື້ນທີ່ຕຽມໄວ້ແລ້ວບໍ່? ຕຽມໄວ້ແລ້ວ. ບັດຕັ້ງເຮືອນຂຶ້ນແລ້ວ ບັກຍາກແນ່ເນາະ. ໂດຍ. ນຳແນວແພດ ມື້ນີ້ຄວາມຂີ້ຖີ່ຂອງພໍ່ແພດນະ. ໂອ້ຍ ຂີ້ແຮງ. ໂອ້ຍ ກັນກຳລັງຖ່າຍ. ແມ່ນຫຍັງລູກ? ຫຍັງລູກ? ໂອ້ຍ ຮ້າຍຮະ. ຮ້າຍຫຍັງຫັ້ນນະ? ຮ້າຍຫຍັງ? ຮະ? ຮ້າຍພໍ່ບໍ່? ຮ້າຍຮອດຝາອັນນັ້ນບາດ ຝາແກັດ ຝາກ່ອງ. ອະໄລນີ້ເອົາບ່າວຄຳຫຼ້າ ຮືນີ້ກ່ອນ ເພາະວ່າຮືນີ້ ລູກເຈົ້າຮ້າຍຮອດອັນນັ້ນບໍ່ ບ່າວຄຳຫຼ້າ? ເອົາລະ ຮືໃດ? ສັ່ນອັນນີ້ພັບໄປ. ໂດຍໆ ໄປ ໄປ ເປັນໄດ້ອັນນີ້. ມາ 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 ບ່າວຄຳຫຼ້າເນາະ. ສັ່ນອອກໄປຂ້າງກ່ອນ ເບິ່ງຈັບຜູ້ລະຊົນກ່ອນ ຢ່າຕິງ. ມານະແມ່ຊະນະ. ຮະ? ແມ່ນ ກໍບໍ່ໄດ້ວ່າຍາດຜ້າໃບ ຍາດຖອກ. ນີ້ພີ່ນ້ອງ ບ່າວຄຳຫຼ້າ ຈັບຂ້າງນີ້ ຖອກຖິ້ມກ່ອນນີ້ ຖອກຖິ້ມກ່ອນ. ພັບໄວ້ເປັນລະບຽບ ຜູ້ໃຫຍ່ເພິ່ນເຫັນບໍ່ງາມ. ເອົາໄປງາມໆ ບ່າວຄຳຫຼ້າ. ຫຍັງອັນນີ້? ໂອ້ ຂອງຄົນລະເບື້ອງເນາະ. ແລ້ວພັບກັບບ່າວບອດ ບ່າວບອດເບື້ອງຂວາ ຂ້ອຍເບື້ອງຊ້າຍ. ດຶງເຄັ່ງໆກ່ອນ ດຶງ. ເຮັດຫຍັງບ່າວຄຳຫຼ້າ? ພັບຜ້າຢາງ. ພັບຜ້າຢາງ. ບໍ່ຈ້ອຍຕັ້ງບໍ່ຈັກເນາະ ບໍ່ຈັກບໍ່ດຽວນີ້. ເຮົາຫຍອກແຕ່ວ່າຈ້ອຍຢູ່ຫັ້ນເນາະ. ດຶງ ດຶງ ຫາມ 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 ຫາມລົດ ໃຫ້ຫາມ ກໍເຂົ້າຄຶບໄວ້ຕະກ້ວຍເດ້. ນີ້ນະ ນີ້ຫາມຍ່າງມາແບບນີ້ໂລດເຈົ້ານີ້ ນີ້ ມັນບໍ່ງາມ. ບໍ່ງາມບໍ່? ໂດຍ ຈັດໄປຊະ ແລ້ວແຕ່. ອັນນີ້ຄະແນນນີ້ ໂອ້ ພັບມາຍົບເຈືອເປັນລະບຽບ. ເພິ່ນຊິພັກຕັນທາງເຈົ້າບໍ່? ໂອ້ຍ ວັກແລ້ວກະເພິ່ນກະຮ້ອນແທ້ເນາະ. ເພິ່ນກະຮ້ອນ ເປັນທ່ອນເປັນທ່ອນ. ເຮັດຄືຊິເຮັດທາງ ພວກແພດໂຈມຜູ້ດຽວ. ນີ້ນັ້ນໄດ້ບໍ່ ບໍ່ ຮະ ບັກລົງແລ້ວ ແບກແລ່ນເລີຍບໍ່? ແມ່ນ ຈັບພື້ນຕຽງກໍໄດ້ນະ ແກ່ແລ່ນໄດ້ນັ້ນນະ. ໃຜບໍ່ແຊນ ບໍ່ແຊນແກ່ແລ່ນເລີຍ. ວ້າຍ ຄືຖືວ່າຊິຂວາງທາງລົດເຮົາໄດ້ເນາະ ບໍ່ແຊນເນາະ. ເມຍເຈົ້າບັດຊິເອົາມາໃຫ້ຜູ້ອື່ນ. ໂອ້ ຂະໜົມຍັງແຕ່ຫຶງເດ້. ເອົາຂະໜົມຍັງດຶກແທ້ນີ້ ຂະໜົມອີຫວຽດໄດ໋. ຂະໜົມເບິດຄຸນ ຈັກແລ້ວ ອີຫວຽດເອົາໃຫ້ຂ້ອຍ ຂ້ອຍກໍມາແກະເບິ່ງແລ້ວກໍ ໂອ້ ລົດຊາດແບບນີ້ ວ່າ ເລີຍ ແປກ ກິນແມ່ນບໍ່ຄຳຫຼ້າ? ເລີຍແບ່ງປັນເບິ່ງບໍ່? ລອງກິນແມ່ນບໍ່ຄຳຫຼ້າ? ຂ້ອຍກິນໄດ້ ສະບາຍດີ ສະບາຍດີພີ່ນ້ອງ. ລອງເບິ່ງ ລອງເບິ່ງ ກິນໄດ້ໄໝ? ແມ່ນຍົວະດຽວສັກແງກໆບໍ່? ບໍ່ ກິນແລ້ວ ແລ້ວແຕ່ຜູ້ມັກ ກໍປະໄວ້ໃນລົດ ພັກກັບຜູ້ກິນ. ບໍ່ ໂອ້ຍ ກໍຕີເບິ່ງ ຂ້ອຍບໍ່ຢາກແລ້ວ. ກິນແລ້ວບໍ່ຢາກຕິ? ໂອ້ຍ ລາບງົວອີ່ມເຮີ້ຍເນາະ. ລາບງົວອີ່ມເນາະ ລາບງົວອີ່ມແລ້ວ. ວ່າເປັນຂະໜົມ ຂະໜົມ ຂະໜົມ. ໄປນີ້ກ່ອນກໍໄດ້. ບໍ່ແມັກກິນບໍ່ ບໍ່ແມັກ? ໜຶ່ງຄາຕຽມບໍ່? ເຮັດນະ ເລື້ອຍ ເພິ່ນຕຽມເລີຍ. ໃຊ່ດ້ວຍນະ. ເພິ່ນພຸ້ນແກ ໂດຍ ກິນໄດ້ເດີ. ວ່າຍັງກ່ອນບໍ່? ຍັງ ແຕ່ລໍ ພີ່ນ້ອງເດີ ດຽວລໍເອົາ. ພີ່ນ້ອງເອີຍ ຖາມມາເບິ່ງນຳກັນ ພີ່ນ້ອງເອີຍເນາະ ທາງຕົ້ນທາງ ເວົ້າຄຳວ່າ ເລື່ອງເທື່ອຕັ້ງເຮືອນຕັ້ງຊານໄປແລ້ວ ມັນອາດຊິບັກຍາກເນາະ. ໂດຍ ວາງແຜນບັກກ່ອນ ທາງຄຳຫຼ້າກໍໄດ້ ເຮັດຈັ່ງໃດແທ້ເນາະ. ໂດຍ ຢ້ານມັນອັນນັ້ນໄດ໋ ບັດຕັ້ງເຮືອນໄປນະ. ເຮົາເບິ່ງບໍ່ໄດ້ ເຮົາ ບັກບໍ່ໄດ້ແລ້ວ ບັກຍາກແລ້ວ. ເຮົາເບິ່ງບໍ່ໄດ້ ເຮົາເສຍ ຄືເບິ່ງເດ້ ມັນເຕະ ເພິ່ນ ອັນນັ້ນ ສະບາຍດີ ບ່າວຄຳຫຼ້າ. ເຈົ້າຊື້ນ້ຳມັນມາໃຫ້ເພິ່ນບໍ່? ໂດຍ ສະບາຍດີ. ເພິ່ນບັກໃຫ້ເນາະ. ໂດຍ ແລ້ວຕໍ່ໄມ້ຕໍ່ຕອກເດ້ ເຂົາຊິເຮັດຈັ່ງໃດນະ? ຫຼາຍປານນີ້ ຈູດ ທັນໄດ້ຈູດເນາະ. ອໍ ເພາະວ່າຝົນຕົກມັນຍັງປຽກ ລາວກໍຊິທັນໄດ້ຈູດ ໃຫ້ຝົນ ມາແລ້ວບໍ່ດຽວນີ້? ຕຽມພ້ອມລະ. ຄືເອັນພຸ້ນບໍ່? ມາພີ້ເດ້ ລາວຊິເອົາມາພີ້ເດ້ນີ້. ໜ້າມັນ ເຂົາບໍ່ຄືເອັນທາງໜ້າເນາະ. ເອີ ມັນຕັດໄປພຸ້ນ ລົ້ມໄປທາງກົກຍາງ. ເຮົາວ່າລົງໄປທາງທາງພຸ້ນ ຍັງວ່າໄຄກວ່າຈັກເຮົາ. ເອີ ລົງທາງນັ້ນມັນຈັ່ງບໍ່ສຽວແລ້ວຄອນ. ເອົາລົງໄປພຸ້ນ ເຮົາກໍຮ້ອນ. ເອົາລົງພີ້ເລີຍບໍ່? ເຮົາກໍຮ້ອນອອກ. ອັນນີ້ມັນຮູ້ສຶກວ່າບັງຄັບມັນມາພີ້ນະ. ມັນຊິຜິດພາດເນາະ. ເພາະວ່າລົມ ລົມມັນກໍຊິເບິ່ງລົມ ໄປສຽວກັບເຮືອນນີ້ນະນີ້. ລົມມັນກໍໄປພຸ້ນເດ້ ລົມນີ້ບໍ່? ເອົາລົມພັດໄປພຸ້ນນີ້ກວ່າ. ແມ່ນບໍ່ ວ່າແສນລົມຂຶ້ນພີ້. ເອົາ ລົມມາພີ້ເດ້ ລົມ. ໄປທາງໃດກັນແນ່ບັດນີ້? ເອົາ ເຈົ້າຂອງເຮົາຄິດວ່າແນວໃດ? ເອົາ ລຸງ ເຈົ້າຄິດວ່າແນວໃດ? ແຕ່ລົງທາງນີ້ຊິລົງງ່າຍ. ເອົາ ຈັດໄປ. ເອີ ລົງທາງນັ້ນມັນງ່າຍ. ແລ້ວເຮົາກໍຈັ່ງເກັບມັນ ວ່າ ເອີ ມັນໄປທາງໃດກໍໄດ້. ລົມມາພີ້ເດ້ນີ້. ເອີ ລົມ ທາງລົມນະມັນງ່າຍ. ທາງໃດທາງລົມນະ ໄປທາງພີ້. ພັດມາພີ້ເນາະ. ເອີ ແມ່ນຄວາມລາວເດ້. ຫຼືວ່າເອົາ ຄັນລົງນີ້ ເອົາໄວ້ທາງຂ້າງພີ້ບໍ່? ແມ່ນໆ ໂດຍ ເອົາໄປບັກໜ້າມາພີ້ອ້າຍ ບັກໜ້າມາພີ້. ເອີ ໄປທາງນັ້ນກໍໄດ້. ເອີ ບັກໜ້າມາພີ້ກໍໄດ້. ເອົາມາພີ້ ເອີ ແນວມັນສະບາຍ. ມີແຕ່ວ່າໜີຊະກ່ອນໄດ໋ເດັກນ້ອຍນະ. ເອົາຄຳຫຼ້າ ເອົາລູກມາກ່ອນ ຄວາມປອດໄພກ່ອນໄດ໋. ຄວາມປອດໄພກ່ອນໄດ໋ ແນວໃດກໍໄດ້. ໄປໜີ ໜີ ພາລູກໜີ ແລ່ນບໍ່ທັນນະ. ມັນບໍ່ແມ່ນໜີເດ້ນັ້ນນະ ນີ້ທາງໜີນະ ບັກຄຳຫຼ້າ ພາລູກໜີ. ພີ່ ມາພີ່ ບ່າວຈ້ອຍ ມັນບໍ່ແມ່ນລົບອັນນັ້ນນະ. ບໍ່ເປັນຫຍັງ ອັນຢູ່ເຫງົາມັນນະ. ໂອ້ ເພິ່ນມີໂທລະສັບສອງເຄື່ອງ. ເອົາໜ້ານ້ອຍໂພດເນາະ. ເດີ ເດີ. ຕັດເປັນທີ່ຮຽບຮ້ອຍ ລູກພັນແອບບາດນີ້ເນາະ. ໂອ້ ຊິປ້ອນເຂົ້າລູກບໍ່? ບໍ່. ແອບນີ້ແຫຼະ ເປັນທັງແມ່ທັງພໍ່ ມັນກໍແນວນີ້ແຫຼະ. ສະພາບພໍ່ເຮັດໃຫ້ໃໝ່ບໍ່ຍາກ. ພໍ່ເຮັດໃຫ້ໃໝ່ບໍ່ຍາກ. ເອົາຫຍັງຫັ້ນນະ? ໂອ້ ເພິ່ນໃຫ້ມັນດີດຂຶ້ນນີ້. ໂດຍ ເບິ່ງ. ໂອ້ ເບິ່ງດູວິຊາການ ຈ້າງກໍບໍ່ດີດບາດນີ້ເນາະ. ຢ້ານມັນດີດບໍ່? ຈາກທາງດາວຄຳລາວ ເຫັນປານນັ້ນບໍ່? ຢູ່ ເຮັດແບບຕາມຕີນຄຳລາ ເອົາແບບນັ້ນເລີຍ ຫ້ອຍໄວ້ເລີຍ. ຮຽບຮ້ອຍ ເກັ່ງອີ່ຫຼີພໍ່ເຈົ້າເນາະແມ່ເນາະ. ມັນບໍ່ອອກ ບໍ່ອອກນະ. ພັດໄວ້ລະ ໄປໃສ? ນີ້ ຍັງເນາະ ເພິ່ນຕິດລົດມາ. ຄືເພິ່ນເອົາເມືອລະ. ບໍ່ແຊນບໍ່? ບໍ່ໄດ້ເມືອ. ຢ້ານ. ຢ້ານຫຍັງນະ? ຢ້ານ. ໂອ້ຍ ຢ້ານ. ຢ້ານພຽງລາວເອົາມາຈອດຮົ່ມຊື່ ມາຈອດຮົ່ມ ຢ້ານຫຍັງກໍວ່າ ລາວບໍ່ຢຽບດອກ. ຢຽບກໍຂີ້ເປບາດ. ຫຼີກບໍ່ຈ້ອຍ? ຫຼີກແມ່ ຫຼີກໄດ້ໄໝ? ຫຼີກ ຫຼີກ. ຫຼີກ. ເອົາມາຈອດຮົ່ມບໍ່? ໄກພຸ້ນແລ້ວ. ໂອ້ຍ ຍ່າງໄກເນາະ. ຮຽບຮ້ອຍບໍ່? ຮຽບຮ້ອຍ. ວ່າຮຽບຮ້ອຍໄວ. ນີ້ກໍໄດ້. ເຮັດແນວໃດບາດນີ້ອ້າຍ ຮ້ອນໄວ້ບໍ່? ໂອ້ ຢາກຂຶ້ນລົດອີກແລ້ວ. ມັນຫາກມົດແດງບໍ່? ໄປໄໝ ໄປໄໝ. ຢາກຂຶ້ນອີກແລ້ວ. ໃຫ້ມັນໄປເນາະ ໃຫ້ມັນ ໂດຍ ໃຫ້ມັນແຕກກ່ອນ. ຂຶ້ນຍ່າງລົດໄປ. ມົດແດງບໍ່? ໂອ້ ມົດແດງ. ຕັດຮຽບຮ້ອຍ ໄປຕາມ ແຜນ ແຜນລາວເດີ. ໃຫ້ພໍ່ມາເອົາ. ເຮັດຫຼັກຮົ້ວ ລຸງ ມັນນ້ອຍເນາະ ຊ່ອຍເຮັດໄມ້ 18 ກໍໄດ້ເນາະ. ມັນຜິດຜົນໜ້ອຍໜຶ່ງ ໝາຍໄວ້ ແມ່ນວ່າເຮົາເອົາໝາຍໄວ້ເລີຍ ເພື່ອຕັດ ເພື່ອຕັດເນາະ. ຊິເອົາຈັກແມັດ? 3 ແມັດ. ຈັບໃສ່ພີ້ໄດ້ກໍໄດ້ ແລ້ວເຮົາກໍໄປຫັກຢູ່ພຸ້ນ. ບໍ່ແລ້ວ ປາກບາດຕົວນັ້ນຍາວກວ່າໄດ໋ ຕ້ອງເອົາຍ່ານນີ້. ແລ້ວເຮົາກໍເຜື່ອພຸ້ນແລ້ວບໍ່ ບໍ່ ຜ້າ. ຮະ? ເຮົາກໍເຜື່ອຕົວນັ້ນເລີຍໄປ. ເອົານັ້ນບໍ່? ເອົາຈັກແມັດອ້າຍ? 3 ແມັດ. 3 ແມັດຖ້ວນບໍ່? ບໍ່ເຜື່ອໄປຈັກໜ້ອຍບໍ່? ເຜື່ອ ຢູ່ ເຜື່ອບາດ ເຜື່ອຢູ່ ຍັບຂຶ້ນອີກ 3 ແມັດນັ້ນໂລດ. ແມັດປາຍກໍໄດ້ເນາະ. ເຜື່ອຢູ່ 3 ແມັດ 10. ແລ້ວແຕ່ເຈົ້າ 3 ແມັດ 10 ນີ້ເຜື່ອໂລດ. ໂອເຄ ຈື່ຢູ່ນີ້. ໝາຍໄວ້ ເອົາໄປອີກບໍ່? ໂດຍ ອ່ະ ນີ້ຈະໄປ ຈັບໄປເລີຍ. ພໍດີ ຢູ່ໃສກີ້ນີ້ ບໍ່ຄຳລະ? ຈຳບໍ່ໄດ້ແລ້ວ ລືມແລ້ວ. ຊິໄດ້ເຫັນໃໝ່ອີກຂ້ອຍນະ. ບໍ່ຄຳລະ ລືມ ເອົາໄປອີກນະ. ບໍ່ ແທງໄດ້ບາດນີ້ເນາະ. ຊິໄດ້ຈັກແມັດເດ້ນີ້ເນາະ? ເຮັດໄມ້ 18 3 ແມັດ. ເອົາແບບໃດນີ້ນະ? ດຽວໆ ເອົາຈັກທ່ອນກໍ ໄດ້ແລ້ວ ສາມ ສາມທ່ອນນີ້ ຫຼືສອງ ເອົາສອງ ເອົາສອງ 6 ແມັດ. ກະເທີທະຫານບຸກຄົບບໍ່? ເນາະ 6 ແມັດ. ໂອ້ ຍາວອີ່ຫຼີ ຍາວພໍສົມຄວນເນາະ. ບ່າວແພດ ຊາແນວ ຍາວ ຍາວ ອັນນີ້ ນີ້ບອກຄຳວ່າຈູດໃສ່ຕໍ່ມັນເນາະ. ບໍ່ ເຮົາຮ້ອນໄວ້ອັນສັ້ນໃຫ້ໄປເຮັດພື້ນ. ໂອ້ ຈຸລູກຄ້າຄືຫຍັງ ໄມ້ນີ້ນະ ມັນມີນ້ຳມັນເນາະ. ໂອ້ຍ ໄປ ຮ້ອນໄວ້ເປັນລຽງໆກັນໄປເລີຍນະ. ແມ່ນບໍ່ ບ່າວແສນ? ຖາມເຈົ້າຂອງລາວກ່ອນ ວ່າກັນ ວ່າຊ້ອນກັນໄດ້. ແບ່ງກັນເນາະ ແບ່ງກັນເນາະ. ໂດຍ ມາຊ່ວຍກັນເນາະ. ໂດຍ ຄື ຮ້ອນຊ່ວຍກັນ. ກັບບົດແດງກໍມາຄົບຊ່ວຍກັນເນາະ ບ່າວແສນ. ຮະ? ບົດແດງກໍໃຫ້ມາຄົບຊ່ວຍກັນ. ອໍ ໂດຍໆ ຂອບໃຈ ຂອບໃຈ. ຮ້ອນຊ່ວຍກັນ ແບ່ງກັນ. ໂດຍ. ໂອ້ ພີ່ນ້ອງເອີຍ. ພຸ້ນລະບາດນີ້ເນາະ ມົດແດງນອນກ່ອນເນາະ. ໃຫ້ມັນພາຍກ່ອນເນາະ. ມັນພາຍໄປເອງມັນແລ້ວ. ຊັ້ນມັນໄຕ່ຂຶ້ນຄົບເພິ່ນຜູ້ເທີຜູ້ແພດໃນຕ່າງໄດ້. ແບບວ່າເຮົາຮ້ອນງາມ ລູກຊາຍສອງໜ່ວຍເນາະ. ມັນຄົບເຈັບບໍ່ຮະ? ເຈັບ. ມົດຄົບໄດ້ບໍ່ຄຳຫຼ້າເອີຍ? ຄຳຫຼ້າບໍ່ໄດ້ຢ້ານມົດແດງຢູ່ຕິ. ຢ້ານແຕ່ເຈັບ. ມົດແດງບໍ່ໄດ້ຄົບບໍ່ຄຳຫຼ້າໃດພີ່ນ້ອງເອີຍ. ຈັບໂຊຢູ່ຫະ. ຮະ? ຈັບອັນມົດແດງໂຊພີ່ນ້ອງເບິ່ງຢູ່ຫະ. ຈັບບໍ່ໄດ້. ຈັບເປັນທາງບໍ່ໄດ້. ຈັບບໍ່ໄດ້ ຈັບມົດແດງໄປ. ນີ້ເດ້ ແມ່ນຫຍັງລູກ? ຫັ້ນ ຈົກເຂົ້າແລ້ວ ຈົກເຂົ້າແລ້ວ ຈົກເຂົ້າແລ້ວ. ຈັບບໍ່ໄດ້. ໂອ້ ຂີດກ້າງເລີຍ. ຊ່າງເຮັດແທ້ນີ້ເນາະ ບ່າວແສນ. ໂອ້ ບໍ່ຄຳຫຼ້າຕັດເປັນບໍ່? ຫຶ? ຕັດເປັນບໍ່? ຕັດຫຍັງ? ຕັດໄມ້ນະ. ຕັດໄດ້. ລອງເບິ່ງບໍ່? ໃຫ້ຈັກລອງເບິ່ງດູ ຕັດດູຈັກປາກ. ເອົາບາດໜຶ່ງຢູ່ຫະ ຄຳຫຼ້າ. ປາກໜຶ່ງໄວ້ ເອົາປາກໜຶ່ງໄວ້ ອ້າຍ ໃຫ້ໝ່ອງນັ້ນເດ້ ໃຫ້ໝ່ອງ ລອງຝີມືດູ. ໂອ້ຍ ຊ່ຳ ມາລອງຢູ່ຫະ. ເວົ້າອັນໃດກໍໄດ້ໃຫ້ບ່າວຄຳຫຼ້າໂຊສີມືບາດນີ້. ມາເລີຍ ຕັດແລ້ວ. ບໍ່ແສນຕັດ. ບໍ່ວ່າດອກ. ບໍ່ແສນໂຊສີມືອີກ. ໂຊບໍ່ ບໍ່ແສນ ບໍ່ຢອກຊື່ໃດ. ມາພີ້ ມາພີ້ ມາໃກ້ໆພີ້. ຍິ້ມເປີຍໆ ບໍ່ໄດ້ໂຊສີມືເລີຍນີ້. ຂາດນະ ເອົາລະ. ຮະ? ເຈົ້າຄືວ່າຢ້ານຊົງຂາດ. ເອົາໄດ້ນີ້ນະ ຂາດນີ້ບໍ່? ເບິ່ງໄມ້ຂ້ອຍນະ ມັນຊິດັງແຮງນະ. ຫຶ? ຢ້ານມັນດັງແຮງນີ້. ເອົາລະ ເອົາໄມ້ມາຮອງໂລດ ຈັ່ງໃດກໍໜີບແລ້ວ ມັນຈະຕັດ. ຄືຢູ່ບໍ່ເຮີ້ຍ ຄືຢູ່ບໍ່? ຄືບໍ່ບາດນະ? ຕິດກໍບໍ່ໄດ້. ຕັດໄດ້. ໂອ້ ໂຢ ໂຢ. ໄດ້ແລ້ວ ຕັດທາງນີ້ກ່ອນ. ກຽນເລີຍ ກຽນເລີຍ. ແນ່ນອນແທ້ວະ ແນ່ນອນ ແນ່ນອນເວີຍ. ບໍ່ທັນມີແນວຊິເຮັດບໍ່ນີ້ ຕັດເປັນທ່ອນເປັນທ່ອນໄວ້ນັ່ງນີ້ ວ່າ ຕັ້ງຂຶ້ນແລ້ວນັ່ງຄືຕັ້ງນີ້. ເພິ່ນຊິເຮັດໄມ້ເສັ້ນ ເພິ່ນຊິເຮັດໄມ້ເສັ້ນໃດ. ຜູ້ໃດຊິເອົາກົ້ນມາທາຂີ້ຍາງເນາະ. ບໍ່ໄຫວເນາະ. ຕ້ອງຕົ້ນພ້າວຈຶ່ງເຮັດໄດ້ໄປນະ. ເກັ່ງເນາະ ຢາງນີ້ເປັນຢາງ ເກັ່ງອີ່ຫຼີບໍ່ຄຳຫຼ້າເນາະ. ເຮັດງາມ ພີ່ນ້ອງ ຫຼາຍເສັ້ນເຕີບແລ້ວ ມັນເສັ້ນນ້ອຍບໍ່ປະ. ໂອ້ ເປັນ 10 ພຸ້ນແລ້ວເນາະພໍ່ແພດ. ແມ່ນ. ສອງທ່ອນນີ້ ກະໄດ້ຈັກເສັ້ນອ້າຍ? ເຈັດແປດເສັ້ນພຸ້ນແຫຼະ ຕໍ່ທ່ອນໜຶ່ງອັນໃດ? ໂດຍ ພຸ້ນໄດ້ ໄດ້ຫຼາຍເຕີບຊະ ສາມ ຂ້ອຍບໍ່ຢາກຕັດໃດ໋ ຄຳຫຼ້າວ່າ. ຕັດຫຍ້າເອົານີ້ 3 ແມັດບໍ່? ຄັນສົມມຸດເຈົ້າຊ່ອຍຂາຍ ຊ່ອຍຂາຍໂຕເທົ່າໃດນີ້? ຮະ? ຊ່ອຍຂາຍ ແລ້ວແຕ່ເອົາໜ້ານ້ອຍໜ້າໃຫຍ່ນະ. ບໍ່ ໄມ້ 48 ຫັ້ນນະ. ໄມ້ 48 ໂອ້ ກໍບໍ່ແພງ. ເອົາໂຕເທົ່າໃດລະ? ໂຕ 10,000 ນີ້ນະ. ເອົາໂຕໜຶ່ງ 10,000 ຊ່ອຍໃຫ້ຂ້ອຍແດ່. ຊ່ອຍຂາຍໄປທ່ຽວໂຕ 10,000. ຊ່ອຍໃຫ້ຂ້ອຍເດີ ທ່ອນໜຶ່ງ ຂ້ອຍຊິຊື້ເອົາມື້ອື່ນ. ເອີ ເພິ່ນບັນແທັກໄວ້ແຫຼະ. 3 ແມັດ ຈັກເອົາບໍ່ເຈົ້ານະ? ແມັດ 10,000 ບໍ່? ແມັດ 10,000 ແຫຼະ. ຊື້ແມັດ 10,000 ກໍຊື້. ໄດ້ຊິຫຍັງ ຈະເມືອຫຍັງນະ? ຂ້ອຍຊິເຮັດຫ້ອງນ້ຳນີ້. ເຂົາຕີສົມມຸດ ເອີ ເຮັດຫ້ອງນ້ຳບໍ່ຄຳຫຼ້າ? ຮະ? ເພິ່ນລາວວ່າຊິເອົາເມືອຂອງເພິ່ນ. ແມ່ນບໍ່? ບໍ່ ຄັນລາວ ແລ້ວແຕ່ລະ ແລ້ວແຕ່ຜູ້ເຈົ້າຂອງໄມ້ລາວ. ຄັນວ່າລາວຊິຮັບ ຄັນວ່າລາວຊິຂາຍ ຄັນວ່າລາວຊິຮັບຂາຍແລ້ວຂ້ອຍຊິຊື້ຕໍ່ນະ. ຄຳຫຼ້າເຮັດຕະລີຈົມໄມ້ດູ. ຮະ? ບໍ່ມີລູກມີເມຍ. ເອີ ຄັນວ່າຊິເອົາກໍໄດ້ ເຮັດໃຫ້ໄດ້ຢູ່. ເອີ ຊ່ອຍໃຫ້ເລີຍ. ຊ່ອຍເລີຍ ຊ່ອຍເລີຍ. ແຕ່ເຈົ້າຊິເອົາ ອັນທີ່ວ່າເຈົ້າຊິຂາຍ ເຈົ້າກໍບອກລາວ ລາວຈັ່ງບໍ່ຊື້ຂ້າງນອກເຂົ້າມາ. ແມ່ນໆ ມີແຕ່ເອົາຕົວນີ້ເລີຍ ເຮັດຫ້ອງນ້ຳເລີຍ. ເອີ ໂອ້ ວ່າຊິເຮັດຫ້ອງນ້ຳເລີຍ. ແມ່ນ. ສວມເລີຍບໍ່? ເອົາ ສວມລອຍເລີຍເນາະ. ສົມມຸດວ່າທ່ອນໜຶ່ງນີ້ມັນໄດ້ຈັກໂຕກໍປະມານຫົກເນາະ. ຫົກໄດ້ບໍ່? ເອົາ ສີ່ແປດ ເອົາມັນໃຫຍ່ໄດ໋ ແຕ່ວ່າປາຍມັນນ້ອຍໄດ໋. ບໍ່ໝັ້ນໃຈປານໃດເດ້. ໄດ້ສ່ຳໃດເອົາສ່ຳນັ້ນ. ໂດຍ. ໄມ້ ໂຕລະເທົ່າໃດ? ສະຫຼຸບແລ້ວ 30 ບໍ່? ເອີ ກໍວ່າ 30 ມັນ 3 ແມັດ. ມັນໄດ້ຈັກໂຕກໍເບິ່ງຫັ້ນນັ້ນແຫຼະ. ເຂົາວ່າຊິເລາະເອົາໝອກມັນກໍໂຍນໄດ້ຫຼາຍ. ບໍ່ແລ້ວ ເອົາແກ່ນມັນແລ້ວເນາະ. ໄດ້ຫຼາຍເລີຍ. ບໍ່ ໄມ້ 48 ມັນສັ້ນເນາະ. ແລ້ວຈັ່ງລົມກັນ ບັດເຈົ້າຊ່ອຍແລ້ວກັນເດີ ແຕ່ວ່າຊ່ອຍໃຫ້ຂ້ອຍ. ໄມ້ 48 ນີ້ ມັນເອົາໜ້າໃຫຍ່ເທົ່າໃດ? ສີ່ ມັນ ຮະ? ແຂ້ງຫ້າ ແຂ້ງສີ່ 48 ນະ. ໜ້າແປດ ແຂ້ງສີ່ ແລະ ໜ້າແປດ ແຂ້ງສີ່ ແຕ່ເອີ້ນໄມ້ 48 ແຕ່ວ່າເຈົ້າຕ້ອງດີດໄວ້ເພື່ອດີດຫາ ມັນເຫຼືອເຕັມຊີ້ນະ. ເພື່ອເລີຍເຮົາກິນເສັດ. ທ່ອນໜຶ່ງເດີ. ໂອ້ ຊິແບ່ງໃຫ້ທ່ອນໜຶ່ງ ໄດ້ເລີຍ. ໄດ້ໄມ້ແລ້ວບາດນີ້. ໂອ້ ໄດ້ໄມ້ໂຄງຫຼັງຄາເລີຍບາດນີ້. ແມ່ນ ບໍ່ໄດ້ຊື້ເຂົ້າມາແລ້ວ ສະບາຍແທ້ນີ້. ເຈົ້າມື້ໃດຊິຊ່ອຍແລ້ວນີ້? ອີກປະມານທິດໜຶ່ງໄດ້ບໍ່? ມື້ດຽວ. ໂອ້ ມັນກໍ ຄຳວ່າຊິເອົາກໍກ່ອນ ມື້ດຽວເນາະ. ເອີ ຂ້ອຍເອົາ ກໍຊ່ອຍແລ້ວ ເວົ້າໄດ້ ຂ້ອຍເອົາດຽວນີ້ເລີຍແລ້ວ. ແຕ່ວ່າພໍດີແລ້ວ ເພື່ອມັນແຫ້ງ. ເອີ ມັນໝັ້ງ. ເຈົ້າຊ່ອຍແລ້ວຍາມໃດ ຂ້ອຍເອົາຍາມນັ້ນ. ເດີ ຂ້ອຍຊ່ອຍກໍປ້ານີ້ແຫຼະ. ເອີ ປ້ານີ້ເລີຍ ແລ້ວຂ້ອຍຊິຈ່າຍເງິນ. ໂຕເທົ່າໃດແລ້ວເຂົ້າມາ ຂ້ອຍຊິຈ່າຍໃຫ້. ໂຕນັ້ນເອົາບໍ່? ແມ່ແຕ້ໂຕນັ້ນ. ໂອ້ ໂອ້ ແມ່ແຕ້ນີ້ໃຫ້ເລີຍ. ຄັນທາງແຫ້ງມາເອີ້ນນີ້ຊິສັ່ງເຂົ້າມາເລີຍ. ບາດນີ້ເພິ່ນບໍ່ມາ. ສັ່ງເຂົ້າມາເລື່ອຍໄມ້ນີ້ບໍ່? ຮະ? ສັ່ງອຸປະກອນຫັ້ນເດ້. ໄມ້ນະຂ້ອຍຊິບໍ່ສັ່ງ. ຂ້ອຍງົບນຳບ່າວບອດບໍ່ເຮັດຫ້ອງນ້ຳນີ້. ຂ້ອຍກຳລັງຮູ້ເດ້ນີ້ນະ. ຮະ? ຂ້ອຍກຳລັງຮູ້ເດ້ນີ້ນະ. ວ່າດອກ ຂ້ອຍມາແຈ້ງຫຼາຍມື້ແລ້ວ ກໍກຳລັງຮູ້. ເຮົາບໍ່ໄດ້ເບິ່ງຄລິບເຈົ້າເນາະ. ເອີຍ ບໍ່ໄດ້ຕິດຕາມກັນຢູ່. ແລ້ວບໍ່ໄດ້ຕິດຕາມກັນຈັກດີເນາະດຽວນີ້. ຕິດຕາມຢູ່. ເອີຍ ເຮົາບໍ່ໄດ້ຮູ້ວ່າເຈົ້າຊິເຮັດຫ້ອງນ້ຳໃຫ້ບ່າວຄຳຫຼ້າເນາະ. ເຈົ້າໜ້ອຍຂ້ອຍພິສູດໄດ້ນີ້ ຂ້ອຍຄຸມເບິ່ງໄດ້ນີ້. ຄຸມເບິ່ງບ່າວຄຳຫຼ້າບໍ່? ຄຸມເບິ່ງບ່າວຄຳຫຼ້າ. ກັນຂາຍ ໃຫ້ໄປຫາປ່ຽນເສື້ອຜ້າກັນໄປ. ເພາະວ່າຂີ້ໄມ້ ຮັບປາກແລ້ວພີ່ນ້ອງ ໄມ້ນີ້ເຮົາຊິເອົາຢູ່ນີ້ເລີຍ ເອົາໄມ້ຢູ່ນີ້ ຊື້ນຳລາວ ໄມ້ລາວເດ້ ເດີອ້າຍເດີ. ເຈົ້າຊ່ອຍໂລດ ເປັນຢູ່ຫຼືວ່າຊ່ອຍເນາະ? ພໍໄດ້ຢູ່ ພໍໄດ້ຢູ່ເນາະ. ງ່າຍແລ້ວສາເຮັດຫ້ອງນ້ຳ ເຮົາຊິບໍ່ໄດ້ຊື້ໄມ້ເຂົ້າມາ. ເອີ ຊົງອີກແລ້ວ. ເອົາ ພີ່ນ້ອງ ຄລິບນີ້ກໍຖືວ່າຈົບຄລິບລົງຊ່ຳນີ້ແລ້ວ. ເຈົ້າກິນຫຍັງຄືອີ່ມແຮງ?